ສະບາຍດີທຸກຄົນ, ມື້ນີ້ພິງກີ້ກຳລັງຈະພາທຸກຄົນເດີນທາງໄປທີ່ບຸນຊ່ວງເຮືອເນາະ, ເຊິ່ງເປັນເທື່ອແລກທີ່ໄດ້ຂີ່ລົດຈັກອອກໄປທຸກຄົນ. ປົກກະຕິຈະຂີ່ລົດໃຫຍ່ອອກໄປເນາະ, ແຕ່ວ່າມື້ນີ້ເຮົາຂີ່ລົດຈັກອອກໄປສອງຄັນ. ດຽວມື້ນີ້ພິງກີ້ກໍຈະຖ່າຍບັນຍາກາດໃນການເດີນທາງໄປ ແລ້ວກໍຕອນຮອດໃຫ້ທຸກຄົນເບິ່ງເດີ້. ມາແວ່ຊື້ກະທົງຢູ່ແຖວຫົວຂົວທຸກຄົນ ນີ້ ເຂົາເຈົ້າມາຂາຍຢູ່ນີ້ ແລ້ວກະມີແບບເປັນເຮືອພ້ອມ ແຕ່ບໍ່ຮູ້ວ່າເຂົາເຈົ້າເອີ້ນວ່າຫຍັງອັນນີ້. ກະທົງງາມຢູ່ໃດ໋. ຂາຍແນວໃດ? ໂອ້ ຕ່ຳສຸດ 50 ອັນນັ້ນ 50. ອັນນີ້ 50 ອັນນັ້ນເດ? ໂຕໃຫຍ່ 70 ຫວາ? 70 ໂຕໃຫຍ່ 70. ຄິດວ່າຊິຊື້ກະທົງ ສຸດທ້າຍໄປຊື້ ຈັກຊິລົງມາເຮັດຫຍັງ. ໂອ້ຍ. ທາງກາງນີ້ເປັນທາງລົດເມ ລົດເມຫຍັງສັກຢ່າງນີ້ແຫຼະທຸກຄົນ ທີ່ເຂົາເຈົ້າຫາກະສ້າງແລ້ວເນາະ. ທຸກຄົນບາງຄົນອາດຈະຍັງບໍ່ຮູ້ເນາະວ່າມີແບບທາງລົດເມແບບຊີ້ພ້ອມເທິງກາງນະ. ເບິ່ງໄປເບິ່ງມາກໍຄືຫໍໄອເຟວເລີຍທຸກຄົນ ແຕ່ທີ່ຈິງບໍ່ແມ່ນເນາະ. ນີ້ ຕອນນີ້ເຮົາໄດ້ມາຮອດແຖວທາດຫຼວງແລ້ວ ເດີ່ນທາດຫຼວງ. ອັນນີ້ກໍເປັນວົງວຽນ 450 ປີ. ໄດ້ມາຮອດປະຕູໄຊແລ້ວທຸກຄົນ. ມື້ນີ້ກະຄົນມາຫຼາຍເດ້. ຄົນກະຍັງມາຫຼາຍຢູ່. ຕອນນີ້ເຂົາເຈົ້າເປີດນ້ຳພຸແລ້ວ. ລ້ຽວຊ້າຍ. ໃກ້ຊິຮອດແລ້ວທຸກຄົນ. ແມ່ ຊິຝາກລົດໄວ້ແຖວໃດແມ່? ຝາກຢູ່ໃນ ລົດຊິບໍ່ເຕັມບໍ? ລົດຫຼາຍປານນີ້. ຮູ້ເດ້ ບໍ່ເຄີຍມາເດ້ ຫາກະໄດ້ມາ. ຄືເຂົາເຈົ້າຈັດໄດ້ຫຼາຍມື້ເຕີບ ແຕ່ວ່າພິງກີ້ຫາກະໄດ້ມາທຸກຄົນ. ອີກມື້ໜຶ່ງກະເພິ່ນກະຊິຈົບແລ້ວ ມື້ອື່ນນີ້ເອງເນາະ ມື້ອື່ນຫຼືມື້ຮືນີ້ແຫຼະ ວັນທີ 8 ຫາວັນທີ 9 ຕິ ແມ່ນຫວາ? ນີ້ໆໆ ເບິ່ງໆໆ ນີ້ປ້າຍທາງເຂົ້າເນາະ. ແຖວນີ້ເຂົາເຈົ້າກໍເລີ່ມຈັດມາແລ້ວເດ້. ຍິນດີຕ້ອນຮັບເຂົ້າສູ່ບຸນອອກພັນສາ ບຸນຊ່ວງເຮືອ ທີ່ທ່າວັດຈັນ. ມາດາມ ເຮົາໄດ້ຝາກລົດແລ້ວເນາະ ຝາກແບບມາຝາກຢູ່ນອກເອົາ ເພາະວ່າຈອດຢູ່ໃນມັນອາດຈະອອກຍາກກໍໄດ້ ເພາະວ່າຄົນຫຼາຍ. ແອນຝາກລົດເທົ່າໃດກໍເມື່ອກີ້ນີ້? ຄັນໜຶ່ງ 25 ພັນ. ເອີ ກໍຖືກຢູ່ ແພງຫັ້ນແຫຼະ. ເອີ ຮູ້ວ່າຖືກຢູ່ ແພງ. ຕອນນີ້ເຮົາຢູ່ແບບສີ່ແຍກ ຢູ່ແຖວແບບສີຫອມເນາະທຸກຄົນ ເຊັນເຕີພອຍ. ຖ້າໄປຊື່ກໍຈະເປັນສີຫອມ. ແຖວນີ້ເຂົາເຈົ້າກໍມາຂາຍ ເປັນຮ້ານຂາຍເຄື່ອງ ຮ້ານຂາຍອາຫານຫັ້ນແຫຼະ ມີຮ້ານອາຫານຫຼາຍ. ຕາແຊບເນາະ ປີ້ງໄກ່ເນາະ. ອູ້ ຈື່ໄດ້ບໍ່ທຸກຄົນ? ອັນນີ້ແມ່ນທາງເຂົ້າສີຫອມ. ເຮົາເຄີຍເຂົ້າປ້ຳບິກຊີທີ່ຕອນສົງການຕິເບາະເດ ບິກຊີ. ທາງນີ້ກໍເປັນສີຫອມແລ້ວນີ້. ຈື່ໄດ້ ເພາະວ່າມາສົງການຕອນນັ້ນຫັ້ນແຫຼະ. ບຸນຊ່ວງເຮືອຫຼາຍກວ່າ. ເຂົາເຈົ້າໄປບຸນຊ່ວງເຮືອຫຼາຍກວ່າ ກໍເລີຍແບບ ພວກເຮົາກໍເລີຍແບບງຽບໆ ທີ່ເຫັນບໍ່? ບໍ່ຄ່ອຍແບບມີຄົນເລີຍ ແບບລົດໄປຈອດເຕັມເລີຍ. ອັນນີ້ກໍໄດ້ຍ່າງແບບໄກເຕີບ ຍ່າງໄປເລື້ອຍໆເລີຍ. ຕອນນີ້ກໍຈະແວະກິນເຂົ້າຢູ່ນີ້ກ່ອນເນາະ ເພາະວ່າໃນງານອາດຈະຄົນຫຼາຍ ແລ້ວກໍບໍ່ໄດ້ກິນເຂົ້າກໍໄດ້ທຸກຄົນ ກໍເລີຍມາກິນເຂົ້າຢູ່ຮ້ານນີ້ກ່ອນເນາະ. ຮ້ານນີ້ອາຫານກໍຈະມີຫຼາຍເນາະ ເປັນພວກເສັ້ນ ພວກເຂົ້າອີ່ຫຍັງກໍມີເບິດ. ຊຶ່ງຈະບອກວ່າຮ້ານນີ້ນະ ອາຫານໂຄດແຊບເລີຍທຸກຄົນ. ໃຜທີ່ກາຍມາແຖວສີຫອມຕ້ອງມາລອງຮ້ານນີ້ເນາະ. ຊື່ຮ້ານແມ່ນຮ້ານນາງນ້ອຍວິໄລວັນເດີທຸກຄົນ. ອັນນີ້ນະ ຈັກເຂົາເອີ້ນວ່າອີ່ຫຍັງບໍ່ຮູ້ແຫຼະ ແຕ່ວ່າຄົນໄທເຂົາເອີ້ນຄືແບບຜັດໄທອີ່ຫຍັງສັກຢ່າງ ແຕ່ວ່າຄົນລາວເຂົາເອີ້ນວ່າຜັດໝີ່ອີ່ຫຍັງນີ້ແຫຼະທຸກຄົນ. ຖ້າພິງກີ້ເວົ້າຜິດກໍຂໍອະໄພເດີ ເພາະວ່າບໍ່ເຄີຍກິນຈັກເທື່ອເນາະ. ກິນໄປຄຳແລກກໍຄືແບບໂຄດແຊບເລີຍທຸກຄົນ ແຊບແບບວ່າເຄື່ອງມັນແບບກົມກ່ອມ ແບບມັນແບບພໍດີພໍດີອະ ຄືຢາກໃຫ້ທຸກຄົນມາລອງເອງນະທຸກຄົນ ເພາະວ່າມັນແຊບອີ່ຫຼີ. ອັນນີ້ຄືແບບບໍ່ໄດ້ອວຍເລີຍເນາະ. ອັນນີ້ພິງກີ້ກໍໄດ້ສັ່ງເປັນໝີ່ເຫຼືອງມາ ເປັນໝີ່ກ້ຽວເນາະ ມັນກໍຄ້າຍໆກັນແຫຼະທຸກຄົນ. ອັນນີ້ກໍແຊບບໍ່ແພ້ກັນເນາະ ຄືມັນຫອມ ມັນຫອມ ມັນຫອມໝີ່ນະທຸກຄົນ ເຂົ້າໃຈວ່າແບບມັນຫອມໝີ່ ຫອມແບບ ເອີຍ. ຫຼັງຈາກທີ່ເຮົາກິນເຂົ້າແລ້ວເນາະ ກໍຈະຍ່າງໄປຕໍ່ເລີຍ. ຕອນນີ້ກໍໃກ້ຈະຮອດແລ້ວເດ້ທຸກຄົນ ນີ້ ຂ້າງໜ້ານີ້ເອງ. ເດ້ ຢູ່ນີ້ເຂົາເຈົ້າກໍຂາຍແລ້ວ. ໂອ້ຍ ຢ່າຟ້າວລົດມາ. ເຮົາຈະໄປເບິ່ງກັນວ່າ ຢູ່ບຸນນີ້ເຮົາຈະເຈີຄົນດັງບໍ່ ແລະ ເຈີໃຜແດ່. ທີ່ຈິງເຮົາວ່າຈະມາຊື້ເຄື່ອງເດ້ທຸກຄົນ ຊື້ເສື້ອຜ້າ. ດຽວຈະພາໄປເບິ່ງເນາະ. ແອນ ມາຕາມຫາຄົນດັງເນາະ. ແອນ ຮູ້ບໍ່ມີໃຜແດ່? ມັນມີຫຼາຍຄົນຢູ່ໃດ໋ ຄົນດັງນະ. ຮ້ອນແທ້ເດ້ ຮ້ອນແທ້ເດ້. ປ້າດ ທາງໃນຫັ້ນນະ ຄົນບັກຫຼາຍໆ. ໄປໃຊ້ງານແບບໃດ ບໍ່ວ່າຈະຢາກໄດ້ໄປໃຊ້ງານດ້ານກ້ອງບໍ ໃຜທີ່ວ່າມັກເນັ້ນຖ່າຍຮູບຖ່າຍວິດີໂອ. ຍັງບໍ່ທັນມີວາງຈຳໜ່າຍຢູ່ຮ້ານທົ່ວໄປ ມາຊື້ຢູ່ໂປຣເສດເລີຍ ໜຶ່ງຂວດໃນລາຄາພຽງແຕ່ 45,000 ກີບເທົ່ານັ້ນ ຊື້ຂວດດຽວ. ຄົນແບບອັດແໜ້ນແຮງ. ທາງນັ້ນນະ ຄົນຄືວ່າຊື້ຫຼາຍແທ້ທຸກຄົນ ຮ້ານຫຍັງວະ? ໃຫ້ໝົດເລີຍ. ເອີ ອັນນີ້ ກະແຊບແຮງ. ໄຂ່ປາໝຶກຫວາ? ໂດຍ. ກິນແລ້ວມີແຮງ ບໍ່ຕ້ອງເຮັດວຽກກໍໄດ້ແມ່ນບໍ່? ແມ່ນ. ເອີ ບອກເລີຍວ່າກະປີ້ກະເປົາຢ່າງແຮງເນາະ ໂຕນີ້ສຳລັບເອັມສະປອດ ເຂົ້າໜຽວໄດ້ເນາະ ຕັ້ງແຕ່ສອງຄັ້ງເດີລູກຄ້າເດີ ຫຼືເອີ້ນອີກຢ່າງໜຶ່ງວ່າ 2 in 1 ເລີຍເດີ. ແດ່ເດີເນາະ ເພິ່ນອອກເປັນແລ້ວ. ເອົ້າ ມານີ້ຄືບໍ່ເຫັນບູດເປັບຊີ ໜ້າຈະແຖວພຸ້ນຕິເນາະ ແມ່ນບໍ່? ແຖວພຸ້ນຫວາ ມັນເປັນຮ້ານຂາຍເຄື່ອງນະ ມັນເປັນປ້າຍເປັບຊີຂຶ້ນມາຈັ່ງຊີ້ແມ່ນບໍ່? ເອົ້າ ຄືວ່າບໍ່ເຫັນເຂົາເຈົ້າອອກຫວາ ໄມ່ເຫັນ. ເອີຍ ຈື່ໄດ້ວ່າມັນມີ ນີ້ທຸກຄົນ ພິງກີ້ເຈີແລ້ວ ຮ້ານເສື້ອຜ້າທີ່ພິງກີ້ແບບ ພິງກີ້ເຫັນເຂົາເຈົ້າແບບຖ່າຍນີ້ແມ່ນບໍ່ ແລ້ວກໍເຂົ້າມານີ້ ແລ້ວກໍຈະເປັນຮ້ານຂາຍເສື້ອຜ້າແບບນີ້ເລີຍ. ດຽວຈະໄປເລາະເບິ່ງເສື້ອເນາະທຸກຄົນ. ເຈີແລ້ວເດ້ ຮ້ານນີ້ເດ້ ໄປເລາະ ດຽວໄປເບິ່ງເສື້ອກ່ອນເນາະ. ເສື້ອນີ້ແບບ ຮ້ານນີ້ນະ ຕາມມາຈາກຕິກຕັອກເລີຍເດ້ ເຫັນວ່າແບບ ມີຊຸດໜຶ່ງທີ່ເລັງໄວ້ ແບບງົວໃຫຍ່ ຫຼືວ່າແບບ ມີແຕ່ຊຸດງາມໆ ອະທຸກຄົນ. ເລີ່ມຕົ້ນ 99 ເຂົາເຈົ້າວ່າເລີ່ມຕົ້ນ 99 ບໍ່ກາຍ 200,000. ສົ້ງກະມີ ສົ້ງກະມີ ເສື້ອກະມີ ເດ້ໆໆ ແຖວນີ້ນະແບບງາມໆ ເຫັນບໍ່? ດຽວເອົາມາໃຫ້ເບິ່ງ. ວ້າຍ ນີ້ ໂຕນີ້ສວຍມາກ ແຕ່ບໍ່ຄ່ອຍໄດ້ໃສ່ກະໂປງສັ້ນດອກ. ເສື້ອສາຍດ່ຽວກໍມີໄດ໋ນີ້ ໂຄດງາມເລີຍອະທຸກຄົນ ມີແຕ່ແບບງາມສຸດໆ ແບບເປັນແພໄທແມ່ນບໍ່? ໃຫ້ລາຄາຊິຮອດແບບ 99 ເປັນແສນຂຶ້ນໄປກໍຄຸ້ມນະ ເພາະວ່າຄຸນນະພາບເຄື່ອງດີ. ເພື່ອຈັດຕັ້ງປະຕິບັດແຜນງານການຮ່ວມມືຄັ້ງທີ 7. ສວຍມາກໂຕນີ້ ແລ້ວກະ ຄືຄົນມັນຫຼາຍແຮງ ແລ້ວກະເພງແບບຕີກັນໄປມາທຸກຄົນ ພິງກີ້ເວົ້າຫຍັງກະບໍ່ຄ່ອຍໄດ້ຍິນປານໃດເນາະ ເລີຍເນັ້ນຖ່າຍບັນຍາກາດຫຼາຍກວ່າການເວົ້າເນາະ. ຢາກໃຫ້ທຸກຄົນເບິ່ງບັນຍາກາດວ່າຄົນມາຫຼາຍສ່ຳໃດ ແລະແບບວ່າເຂົາເຈົ້າເອົາອີ່ຫຍັງມາຂາຍແດ່ ຕັ້ງບູດອີ່ຫຍັງແດ່ຫັ້ນນະ. ງານນີ້ເປັນງານບຸນຊ່ວງເຮືອເນາະທຸກຄົນ ເປັນປະເພນີໜຶ່ງໃນລາວທີ່ຈັດທຸກໆປີ. ໃນມື້ອອກພັນສາ. ງານນີ້ເຂົາເຈົ້າກໍໄດ້ຈັດດົນເຕີບແລ້ວ ປະມານວັນທີ 1 ທີ 2 ມາແລ້ວຕິບໍທຸກຄົນ. ຕອນນີ້ກໍເປັນວັນທີ 7 ທີ 8 ເນາະ. ພິງກີ້ມາລົງຄລິບຊ້າຂະໜາດເລີຍທຸກຄົນ ເພາະວ່າຕິດຮຽນ. ກໍບໍ່ເປັນຫຍັງເນາະ ພິງກີ້ແຄ່ແບບຢາກໄປຖ່າຍຄລິບ ຖ່າຍບັນຍາກາດມາໃຫ້ທຸກຄົນທີ່ຢູ່ຝັ່ງໄທໄດ້ຮັບຊົມ. ງານນີ້ກໍໃກ້ຈະຈົບລົງແລ້ວເນາະ ອີກມື້ອື່ນເປັນວັນທີ 8 ເຂົາເຈົ້າກະໜ້າຈະຈົບແລ້ວເນາະ. ຊຶ່ງຄົນມາຫຼິ້ນຫຼາຍແຮງທຸກຄົນ ມັນຮູ້ສຶກແບບບຽດ ແຕ່ວ່າຖ້າບຸນທາດຫຼວງເນາະ ໜ້າຈະຫຼາຍກວ່ານີ້ ພິງກີ້ຄິດວ່າ. ມັນຫຼາຍຈົນແບບບໍ່ຮູ້ຊິຖ່າຍສ່ວນໃດເນາະ ກະເລີຍມາຢືນຢູ່ນີ້ ແລ້ວກະຖ່າຍຫຍັງໄປ ອາໄລທຳໄມ. ໃຫ້ໄປໃສ? ລິບຊິງນີ້ນະ ພິງກີ້ເຫັນເຂົາເຈົ້າຫຼິ້ນນະ ພິງກີ້ຢາກຫຼິ້ນແຮງ ແຕ່ວ່າພິງກີ້ມາຄົນດຽວເນາະ ບໍ່ມີໝູ່ຫຼິ້ນ ກໍເລີຍແບບຊິຫຼິ້ນກັບໃຜກ່ອນ. ຄລິບນີ້ກໍຈະຈົບພຽງເທົ່ານີ້ເນາະ ຢາກໃຫ້ທຸກຄົນເບິ່ງຄລິບຕໍ່ໆໄປເດີ ວ່າຈະເປັນແນວໃດ ແລະ ຈະມີຫຍັງແດ່. ດຽວຄລິບຕໍ່ໄປພິງກີ້ຈະຖ່າຍສ່ວນນີ້ມາໃຫ້ທຸກຄົນເບິ່ງເດີ. ອັນນີ້ກໍຈະໃຫ້ເບິ່ງແບບຄ່າວໆເນາະ. ຕໍ່ໄປມາເບິ່ງກັນວ່າຄລິບຕໍ່ໄປພິງກີ້ຈະເຈີຫຍັງ ທີ່ແບບເຫດການທີ່ແບບບໍ່ຢາກໃຫ້ເກີດຂຶ້ນ. ຖ້າຖາມວ່າພິງກີ້ໄປຫຼິ້ນບຸນນີ້ມ່ວນບໍ່ ບອກເລີຍວ່າອາດຈະຍັງນະ ເພາະໄດ້ນ້ຳຕາກັບບ້ານທຸກຄົນ. ຖ້າໃຜຢາກຮູ້ວ່າມັນເກີດຫຍັງຂຶ້ນ ໃຫ້ຕິດຕາມເບິ່ງຄລິບຕໍ່ໆໄປເດີ. ຄລິບນີ້ກໍຈະຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ເຈີກັນໃໝ່ຄລິບວິດີໂອໜ້າເດີທຸກຄົນ. ບາຍບາຍ.